ະບາຍດີທຸກຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງເມຍຝຣັ່ງສະໃພ້ໂຣມາເນຍເນາະ. ມື້ນີ້ເຮົາຊິມາເຮັດອົບໄກ່ບ້ານເນາະທຸກຄົນເນາະ. ລົດຊາດແບບບ້ານໆຂອງເຮົາເລີຍເນາະທຸກຄົນເນາະ. ຫຼັງຈາກທີ່ເຮົາໄດ້ໄກ່ມາ, ໄກ່ນີ້ຈະເປັນໄກ່ທີ່ວ່າໄກ່ແກ່ ແລ້ວກະແບບໄກ່ຄ່ອນຂ້າງຈະໜຽວເນາະທຸກຄົນເນາະ, ມັນຈຶ່ງແຊບເວລາເຮົາອົບ ໃຊ້ເວລາດົນໆເນາະ. ອັນນີ້ເຮົາກະຊິມີຫົວສີໄຄ, ໃບມະກູດ ແລ້ວກະມີຂ່າ, ຂີງ, ກະທຽມທຸບແບບບຸໆເນາະທຸກຄົນເນາະ. ສ່ວນຂີງກະຫັ່ນເປັນແວ່ນໆ, ຂ່າເຮົາກະຈະຫັ່ນເປັນລວງຍາວເນາະ, ແລ້ວກະຈະມີໃບມະກູດ. ຫຼັງຈາກນັ້ນເຮົາກະຊິມາກຽມປຸງເຄື່ອງເລີຍເນາະທຸກຄົນເນາະ. ເຮົາຊິມາເອືອບນ້ຳມັນຫອຍໃສ່ກັບຜົງກະຫຼີ່ ໃສ່ລົງໄປເລີຍເນາະທຸກຄົນເນາະ. ອັນນີ້ເຮົາໃສ່ບໍ່ຫຼາຍ, ໃຜມັກເຂັ້ມຂຸ້ນກະໃສ່ຫຼາຍໜ້ອຍໜຶ່ງເນາະ. ອັນນີ້ເຮົາມັກແບບລົດຊາດແບບທຳມະດາທຸກຄົນ. ຫຼັງຈາກນັ້ນກໍມາໃສ່ສະອິ້ວຂາວ. ແລ້ວກະເກືອປົ່ນ ແລ້ວກະຜົງນົວໜ້ອຍໜຶ່ງເນາະທຸກຄົນເນາະ, ແລ້ວກະຂະຫຍຳໃຫ້ເຂົ້າກັນເລີຍທຸກຄົນ ໃຫ້ມັນເຂົ້າກັບເຄື່ອງດີເນາະ. ຂະຫຍຳໄປເລີຍທຸກຄົນ ໃຫ້ເນື້ອມັນເຂົ້າເປັນອັນດຽວກັນຮຽບຮ້ອຍແລ້ວເນາະທຸກຄົນເນາະ. ເຮົາກະຊິເອົາຫົວສີໄຄ, ຂ່າ, ກະທຽມທີ່ເຮົາທຸບໄວ້ເນາະທຸກຄົນເນາະ ເປັນບຸໆ ເອົາລົງມາຄົນໃຫ້ເຂົ້າກັນ, ມີຂີງເນາະ ເອົາລົງ ເອົາເຄື່ອງຫອມລົງທັງໝົດເລີຍເນາະທຸກຄົນເນາະ, ມີໃບມະກູດ ກະຂະຫຍຳໃຫ້ເຂົ້າກັນເນາະທຸກຄົນເນາະ. ອັນນີ້ເຮົາ ໄກ່ແກ່ຍິ່ງແຊບເນາະ, ເວລາເຮົາອົບ ເຮົາຈະບໍ່ໃສ່ໄກ່ໂຕອ່ອນເນາະທຸກຄົນເນາະ. ອັນນີ້ເຮົາໃຊ້ເວລາດົນໆ, ຖ້າສົມມຸດເຮົາອົບໃສ່ເຕົາຖ່ານນະ ແຮ່ງແຊບເລີຍທຸກຄົນ. ນີ້ ອັນນີ້ກະຮຽບຮ້ອຍແລ້ວເນາະທຸກຄົນເນາະ, ເຮົາຊິມາເລີ່ມມາເຕີມນ້ຳເນາະ. ອັນນີ້ເຮົາຊິໃສ່ນ້ຳຄ່ອນຂ້າງຈະຫຼາຍໜ້ອຍໜຶ່ງ ເພາະວ່າໄກ່ມັນເປັນໄກ່ແກ່ ເອົາລົງໄປເລີຍ. ຊິໃຊ້ເວລາປະມານຊົ່ວໂມງປາຍໜ້ອຍໜຶ່ງເນາະ ມັນຈະເປື່ອຍ. ບໍ່ຮູ້ວ່າຊິທັນໄປເຮັດວຽກບໍ່ເນາະ ເພາະວ່າອັນນີ້ເຮັດຕອນເຊົ້າ. ນີ້ຮຽບຮ້ອຍແລ້ວທຸກຄົນ, ເປັນຕາໜ້າແຊບບໍ່ທຸກຄົນ? ຫອມເລີຍ, ຢາກກິນເຂົ້າເລີຍ. ອັນນີ້ຊິເອົາໄປກິນຢູ່ອອບຟິດເນາະທຸກຄົນເນາະ. ເຮົາຊິກຽມໄປກິນຢູ່ຫ້ອງການເລີຍ ເພາະວ່າຊິບໍ່ທັນກິນເຂົ້າເຊົ້າຢູ່ນີ້ເນາະທຸກຄົນເນາະ. ສຳລັບຄລິບນີ້ກະຊິມີປະມານນີ້ເນາະທຸກຄົນເນາະ. ບາຍບາຍເດີ.